ເຈົ້າ ສຳລັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ນັບແຕ່ປີ 1975 ຈົນມາເຖິງປີ 2025 ຄົບ 50 ປີ ກໍໄດ້ສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວໃນຄ່ຳຄືນຂອງວັນທີ 2 ທັນວາທີ່ຜ່ານມານັ້ນເອງ. ເຮົາກໍເຫັນວ່າໃນຕອນເຊົ້າໄດ້ມີການຈັດພິທີສວນສະໜາມຢ່າງຍິ່ງໃຫຍ່ ມີແຂກຂັ້ນປະມຸກລັດ ມີແຂກການນຳຈາກຫຼາຍປະເທດເຂົ້າຮ່ວມ. ໃນຄ່ຳຄືນກໍມີການຈູດພຸສະເຫຼີມສະຫຼອງ ແລະ ກໍມີການບິນໂດຣນໄຟແສງສີທີ່ເປັນຮູບສີສັນຕ່າງໆ ທີ່ສື່ໄດ້ເຖິງຄວາມໝາຍ ແລະ ສັນຍະລັກຂອງຄວາມເປັນລາວ. ເຮົາກໍໄດ້ເຫັນວ່າເພິ່ນຈັດຂຶ້ນປີນີ້ນີ້ຍິ່ງໃຫຍ່ອີ່ຫຼີເຈົ້າທ່ານຜູ້ຊົມ. ບໍ່ວ່າຈະເປັນທັງຈູດພຸໃຊ້ເວລາທີ່ດົນນານ ແລະ ກະຫຼາຍຈຸດຫຼາຍບ່ອນ, ລວມທັງປະຕູໄຊເອງກະມີການຈູດພຸເຊັ່ນດຽວກັນ. ເດີ່ນພະທາດຫຼວງ ແຖວສະໜາມຫຼວງອີ່ຫຍັງຕ່າງໆ ລ້ວນແລ້ວແຕ່ມີການຈູດພຸ ແລະ ກະບິນໂດຣນໄຟແສງສີ. ຜູ້ຄົນເຂົ້າໄປ ບໍ່ວ່າຈະຢູ່ໃກ້ຢູ່ໄກ ຫ່າງຈາກບ່ອນຈຸດມີການຈູດພຸ ຫຼືວ່າດອກໄມ້ໄຟ ຫຼືວ່າບິນໂດຣນ ກໍໄດ້ເຫັນຢ່າງຊັດເຈນ ສະຫວ່າງໄສໄປທົ່ວທ້ອງຟ້າໃນນະຄອນຫຼວງວຽງຈັນເຈົ້າທ່ານຜູ້ຊົມ. ນີ້ຖືວ່າຜົນສຳເລັດໃນ 50 ປີທີ່ຜ່ານມາ. ບາດນີ້ເຮົາກໍມາເບິ່ງຕື່ມອີກໃນອະນາຄົດວ່າຈະເປັນແນວໃດ, ໂດຍສະເພາະວ່າກ່ຽວກັບເລື່ອງໂຄງການກໍ່ສອກກໍ່ສ້າງ, ກ່ຽວກັບເລື່ອງຖະໜອກຖະໜົນຫົນຕອກຫົນທາງ, ເສດຖະກິດ, ຊີວິດການເປັນຢູ່, ປາກທ້ອງຂອງພໍ່ແມ່ພີ່ນ້ອງປະຊາຊົນລາວ ຈະມີການພັດທະນາໄປໃນທາງທິດໃດ. ໂດຍສະເພາະອີກຢ່າງໜຶ່ງກໍຄືຄວາມສຳຄັນຂອງການຄົມມະນາຄົມ, ໂດຍສະເພາະແມ່ນປະເທດເຮົາບໍ່ມີທາງອອກສູ່ທະເລ, ແຕ່ວ່າຫຼັງຈາກທີ່ວ່າມີເສັ້ນທາງລົດໄຟລາວຈີນ ກໍສາມາດກາຍເປັນແລນລິງໃຫ້ກັບປະເທດລາວໄດ້ເຊັ່ນດຽວກັນເຈົ້າທ່ານຜູ້ຊົມ. ແລະ ອີກຢ່າງໜຶ່ງນີ້ກໍຄືຜູ້ນຳລະດັບໂລກສອງປະເທດນີ້ກໍຖືວ່າໃຫ້ການສະໜັບສະໜູນ ສປປ ລາວ ຢ່າງເຕັມທີ່. ໂດຍລ່າສຸດນີ້ທາງສະຫະພັນຣັດເຊຍ ໂດຍສະເພາະແມ່ນປະທານາທິບໍດີປູຕິນ ປະທານາທິບໍດີແຫ່ງສະຫະລັດເຊຍນີ້ກໍໄດ້ຢ້ຳຄືນກ່ຽວກັບຄຳເວົ້າທີ່ເຄີຍໄດ້ພົບປະກັບຄະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໃນຂະນະທີ່ໄດ້ໄປຢ້ຽມຢາມ ແລະ ເຮັດວຽກຢູ່ທີ່ມົສໂກຂອງສະຫະລັດເຊຍ. ທັງສອງກໍໄດ້ມີຂໍ້ຕົກລົງກັນຫຼາຍສະບັບ, ໜຶ່ງໃນນັ້ນກໍແມ່ນກ່ຽວກັບເລື່ອງລະບົບລາງ, ນັ້ນກໍຄືມີແຜນທີ່ຈະເຊື່ອມຕໍ່ລະບົບລາງ, ໂດຍສະເພາະແມ່ນລົດໄຟຈາກທາງຣັດເຊຍເຂົ້າສູ່ ສປ ຈີນ ແລະ ມຸ່ງໜ້າສູ່ ສປປ ລາວ ເພື່ອສົ່ງເສີມເສດຖະກິດ, ບໍ່ວ່າຈະເປັນທາງການຄ້າ ກໍຄືການທ່ອງທ່ຽວ. ເອົາລະທ່ານຜູ້ຊົມ, ບາດນີ້ເຮົາກໍມາເບິ່ງກ່ຽວກັບເລື່ອງຄວາມສຳເລັດລະຫວ່າງລາວ ແລະ ຈີນ, ໂດຍສະເພາະແມ່ນກ່ຽວກັບທາງລະບົບລາງລົດໄຟ, ກ່ອນເຮົາຈະໄປຮູ້ກ່ຽວກັບເລື່ອງຄຳໝັ້ນສັນຍາທີ່ທາງສະຫະລັດເຊຍໄດ້ເວົ້າກ່ຽວກັບປະເທດລາວ, ໂດຍສະເພາະແມ່ນໃນຊ່ວງງານບຸນປາງໃຫຍ່ມະໂຫລານ ຄືແບບນີ້ ຄົບຮອບ 50 ປີ ວັນສະຖາປະນາ ສປປ ລາວ ນີ້ລະເຈົ້າທ່ານຜູ້ຊົມ. ເຈົ້າ ໃນວັນທີ 3 ທັນວາ 2025 ຖືວ່າກາຍເປັນວັນຄົບຮອບ 4 ປີຂອງການເປີດນຳໃຊ້ເສັ້ນທາງລົດໄຟລາວຈີນ. ເສັ້ນທາງລົດໄຟລາວຈີນ ເປີດປະຫວັດສາດໜ້າໃໝ່ແຫ່ງການເຊື່ອມໂຍງເຊື່ອມຈອດກັນລະຫວ່າງຈີນ ແລະ ກະອາຊຽນ. ແລະ ໃນໄລຍະ 4 ປີທີ່ຜ່ານມານີ້, ທາງລົດໄຟລາວຈີນແມ່ນໄດ້ຂົນສົ່ງຜູ້ໂດຍສານຫຼາຍກວ່າ 62.5 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ, ພ້ອມທັງໄດ້ຮັບຜົນງານແຫ່ງມາດຕະຖານຈີນທີ່ດຳເນີນງານໃນລະດັບສູງ ດ້ວຍສະຖິຕິ 3 ສູນ ຄື ໜຶ່ງ ການເກີດອຸບັດຕິເຫດທາງດ້ານຄວາມປອດໄພໃຫ້ເປັນສູນ, ສອງ ຂໍ້ບົກຜ່ອງທີ່ຮ້າຍແຮງທາງດ້ານຄຸນນະພາບຂອງອຸປະກອນໃຫ້ເປັນສູນ ແລະ ສາມ ຄວາມສ່ຽງທີ່ໜັກໜ່ວງທາງດ້ານການອອກເດີນທາງຂອງຜູ້ໂດຍສານໃຫ້ເປັນສູນ. ຂະນະດຽວກັນ, ທາງລົດໄຟລາວຈີນບໍ່ພຽງແຕ່ວ່າໄດ້ຫັນປ່ຽນຖານະບົດບາດຂອງລາວໃນພາກພື້ນ, ຄືເຮັດໃຫ້ປະເທດລາວຫັນຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດທີ່ເຊື່ອມໂຍງເຊື່ອມຈອດເທົ່ານັ້ນ, ຍັງໄດ້ສ້າງພະລັງຂັບເຄື່ອນຢ່າງໃຫຍ່ຫຼວງໃຫ້ແກ່ການເຊື່ອມໂຍງເຊື່ອມຈອດກັນຂອງອາຊຽນອີກດ້ວຍ, ເຊິ່ງໄດ້ກາຍເປັນແບບຢ່າງທີ່ມີຊີວິດຊີວາຂອງການເຊື່ອມໂຍງທາງດ້ານພື້ນຖານໂຄງລ່າງ, ການເຊື່ອມໂຍງທາງດ້ານລະບຽບການ ແລະ ການເຊື່ອມຈອດທາງດ້ານຈິດໃຈຂອງປະຊາຊົນ ພາຍໃຕ້ຂອບໜຶ່ງແລວໜຶ່ງເສັ້ນທາງ. ໃນໄລຍະ 4 ປີຜ່ານມາ, ສື່ມວນຊົນ ແລະ ນັກການເມືອງຝ່າຍຕາເວັນຕົກຈຳນວນໜຶ່ງ ກ່າວດ້ວຍຄວາມສົງໄສກ່ຽວກັບທາງລົດໄຟລາວຈີນຢ່າງບໍ່ຂາດສາຍ. ແຕ່ໃນໄລຍະດັ່ງກ່າວ, ຂະບວນລົດໄຟຂົນສົ່ງສິນຄ້າຕາມທາງລົດໄຟລາວ-ຈີນ ໄດ້ເພີ່ມຂຶ້ນຈາກສອງຂະບວນມາເປັນ 23 ຂະບວນຕໍ່ມື້ ໄດ້ແລ່ນລົດໄຟຂົນສົ່ງສິນຄ້າໄດ້ທັງໝົດຫຼາຍກວ່າ 60,000 ຂະບວນ, ຂົນສົ່ງສິນຄ້າຫຼາຍກວ່າ 72.5 ລ້ານໂຕນ. ໃນນັ້ນ, ສິນຄ້າຂ້າມຊາດມີເຖິງ 16 ລ້ານໂຕນ, ກວມເອົາ 19 ປະເທດ ແລະ ເຂດແຄວ້ນ ເຊັ່ນ ລາວ, ໄທ, ຫວຽດນາມ ເປັນຕົ້ນ. ປະເພດສິນຄ້າເພີ່ມຂຶ້ນຈາກ 10 ກວ່າຊະນິດເປັນ 3,800 ກວ່າຊະນິດ. ສະຖານີຂົນຖ່າຍສິນຄ້າແບບດິຈິຕອນ ປະສານສົມທົບກັບຮູບແບບຜ່ານດ່ານດ່ວນຂອງທາງລົດໄຟ, ແຈ້ງເອກະສານລ່ວງໜ້າຂອງດ່ານພາສີ, ເຮັດໃຫ້ເວລາການຜ່ານດ່ານຢູ່ດ່ານບໍ່ຫານຫຼຸດລົງຈາກ 40 ຊົ່ວໂມງມາເປັນ 2 ຫາ 5 ຊົ່ວໂມງ. ມາດຕະການຕ່າງໆຂອງທາງລົດໄຟລາວ-ຈີນ ເຮັດໃຫ້ຄ່າຂົນສົ່ງທາງບົກຈາກນະຄອນຫຼວງວຽງຈັນຂອງລາວ ໄປຫາຄຸນໝິງຂອງ ສປ ຈີນ ຫຼຸດລົງ 30 ຫາ 50 ເປີເຊັນ. ໃນຮອບ 4 ປີຜ່ານມາ, ທາງລົດໄຟລາວ-ຈີນ ໄດ້ກາຍເປັນໜຶ່ງໃນບັນດາແລວທາງການຄ້າທາງບົກທີ່ມີພະລັງຊີວິດຊີວາທີ່ສຸດ ພາຍໃຕ້ຂອບສັນຍາການພົວພັນຄູ່ຮ່ວມມືເສດຖະກິດຮອບດ້ານໃນພາກພື້ນ ຫຼື ອາເຊັບ. ອົງການປົກຄອງທ້ອງຖິ່ນ ແລະ ວິສາຫະກິດທີ່ກ່ຽວຂ້ອງຂອງລາວ ແລະ ຈີນ ໄດ້ວາງແຜນສ້າງເຂດນິຄົມອຸດສາຫະກຳ ແລະ ການຈໍລະຈອນສິນຄ້າ 40 ກວ່າແຫ່ງ, ໂດຍອີງຕາມທ່າແຮງຊ່ອງທາງຂົນສົ່ງສິນຄ້າຂອງທາງລົດໄຟລາວ-ຈີນ, ເຊິ່ງໄດ້ຊຸກຍູ້ການເພີ່ມທະວີຄວາມສາມາດການຜະລິດ ແລະ ການຍົກລະດັບຂອງອຸດສາຫະກຳຕ່າງໆ ຢູ່ລຽບຕາມທາງລົດໄຟ, ກໍຄືການແລກປ່ຽນທາງດ້ານເສດຖະກິດ, ການຄ້າສາກົນຢູ່ຢ່າງແຂງແຮງ. ໃນດ້ານການຂົນສົ່ງຜູ້ໂດຍສານ, ໃນຮອບ 4 ປີຜ່ານມາ, ທາງລົດໄຟລາວ-ຈີນ ໄດ້ຂົນສົ່ງຜູ້ໂດຍສານບັນລຸເຖິງ 62.5 ລ້ານຖ້ຽວຄົນ. ຂະບວນລົດໄຟໂດຍສານສາກົນລະຫວ່າງນະຄອນຄຸນໝິງຂອງຈີນ ກັບນະຄອນຫຼວງວຽງຈັນຂອງລາວ ເພີ່ມຂຶ້ນຮອດສີ່ຂະບວນ. ບ່ອນນັ່ງສຳລັບຜູ້ໂດຍສານຂ້າມຊາດໃນແຕ່ລະຂະບວນເພີ່ມຂຶ້ນຈາກ 250 ບ່ອນນັ່ງໃນເບື້ອງຕົ້ນ ເປັນ 420 ບ່ອນນັ່ງ, ໃຊ້ເວລາ 3 ຊົ່ວໂມງ ສາມາດໄປຮອດຈຸດໝາຍປາຍທາງ, ຫຼຸດຫຼາຍກວ່າ 15 ຊົ່ວໂມງ ເມື່ອປຽບທຽບໃສ່ການເດີນທາງຜ່ານທາງຫຼວງ, ເຊິ່ງໄດ້ອຳນວຍຄວາມສະດວກຢ່າງຫຼວງຫຼາຍໃຫ້ແກ່ການທ່ອງທ່ຽວ, ການສຶກສາຮ່ຳຮຽນ, ການດຳເນີນທຸລະກິດຂ້າມຊາດ ແລະ ອື່ນໆ. ໃນໄລຍະ 4 ປີທີ່ຜ່ານມາ, ພະນັກງານຫຼັກແຫຼ່ງທາງດ້ານເຕັກນິກທາງລົດໄຟຂອງຈີນ 1,000 ກວ່າທ່ານ ໄດ້ເດີນທາງໄປລາວ ເພື່ອຈັດການຝຶກອົບຮົມພະນັກງານລາວ 1,540 ຄົນ ໄດ້ສຳເລັດການຍົກລະດັບຄວາມສາມາດທາງດ້ານເຕັກນິກ, ໃນນັ້ນ 10 ຄົນໄປປະຕິບັດໜ້າທີ່ຕຳແໜ່ງການບໍລິຫານ, 14 ຄົນໄດ້ຮັບໃບຢັ້ງຢືນຂັບຂີ່ລົດໄຟຢ່າງເປັນທາງການ ແລະ 15 ຄົນຂຶ້ນເປັນຫົວໜ້າຈຸໂດຍສານຂະບວນລົດໄຟ. ທາງລົດໄຟສາຍໜຶ່ງກຳລັງບົ່ມເພາະສ້າງຄັງຜູ້ມີຄວາມຮູ້ຄວາມສາມາດ ແລະ ລະບົບມາດຕະຖານທີ່ຕອບສະໜອງກັບຄວາມຕ້ອງການຂອງການເຊື່ອມໂຍງເຂົ້າກັນຂອງພາກພື້ນ. ໃນຂະນະດຽວກັນ, ທາງລົດໄຟລາວ-ຈີນ ໄດ້ສອດຫ້ອຍແຫຼ່ງທ່ອງທ່ຽວຕ່າງໆ ທີ່ໄດ້ຮັບຄວາມນິຍົມຊົມຊອບຫຼາຍ ເຊັ່ນ ນະຄອນຄຸນໝິງ, ສິບສອງພັນນາ, ຫຼວງພະບາງ, ນະຄອນຫຼວງວຽງຈັນ ເປັນຕົ້ນ, ກາຍເປັນທາງລົດໄຟການທ່ອງທ່ຽວລະດັບໂລກ, ຊຸກຍູ້ໃຫ້ການບໍລິໂພກຢູ່ແຫຼ່ງທ່ອງທ່ຽວ, ໂຮງແຮມ, ຮ້ານອາຫານ ແລະ ຕະຫຼາດກາງຄືນຕ່າງໆ ຢູ່ລຽບຕາມທາງເພີ່ມຂຶ້ນຢ່າງຫຼວງຫຼາຍ. ການຂົນສົ່ງໃນໄລຍະ 40 ວັນຂອງຂະບວນຂອງບຸນກຸດຈີນປີ 2025, ດ່ານທາງລົດໄຟບໍ່ຫານໄດ້ກວດການັກທ່ອງທ່ຽວຂາເຂົ້າຂາອອກ 42,000 ຖ້ຽວຄົນ, ເພີ່ມຂຶ້ນ 49 ເປີເຊັນ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນປີ 2024, ນັກທ່ອງທ່ຽວຈີນທີ່ໄປທ່ຽວລາວມີເຖິງ 1 ລ້ານຖ້ຽວຄົນ, ເພີ່ມຂຶ້ນ 56 ເປີເຊັນ ເມື່ອປຽບທຽບໃສ່ປີ 2023 ທີ່ມີພຽງແຕ່ 640,000 ຖ້ຽວຄົນ, ເຊິ່ງໄດ້ຊຸກຍູ້ໃຫ້ນັກທ່ອງທ່ຽວສາກົນທີ່ໄປທ່ຽວລາວໃນປີ 2024 ຫຼາຍກວ່າ 4 ລ້ານຄົນເປັນຄັ້ງທຳອິດ. ຜົນປະໂຫຍດຂອງທາງລົດໄຟລາວ-ຈີນ ບໍ່ໄດ້ຈຳກັດຢູ່ໃນຂອບເຂດຂອງປະເທດລາວ-ຈີນເທົ່ານັ້ນ, ແຕ່ຍັງແຜ່ຂະຫຍາຍໄປຮອດພາກພື້ນອາຊີຕາເວັນອອກສຽງໃຕ້. ຢູ່ໄທ, ທາງລົດໄຟໄທລາວໄລຍະ 1 ບາງກອກ ຈັງຫວັດນະຄອນລາຊະສີມາ ກຳລັງເລັ່ງລັດຊຸກຍູ້ກໍ່ສ້າງ. ໃນອະນາຄົດຈະເຊື່ອມຕໍ່ກັບທາງລົດໄຟລາວຈີນ ແລະ ກາຍເປັນເສັ້ນທາງໃຫຍ່ທີ່ເຊື່ອມຕໍ່ພາກຕາເວັນຕົກສຽງໃຕ້ຂອງຈີນ, ລາວ, ໄທ. ທາງລົດໄຟລາວຈີນບໍ່ພຽງແຕ່ແມ່ນເສັ້ນທາງຄຳທີ່ເຊື່ອມຕໍ່ຈີນກັບອາຊຽນເທົ່ານັ້ນ, ຍັງແມ່ນເສັ້ນທາງແຫ່ງການພັດທະນາ ແລະ ເສັ້ນທາງແຫ່ງຄວາມສຸກອີກດ້ວຍ. ຜ່ານການພັດທະນາເປັນເວລາ 4 ປີ, ທາງລົດໄຟລາວຈີນກຳລັງເຮັດໃຫ້ແຜນການອັນຍິ່ງໃຫຍ່ໃນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ກາຍເປັນເສັ້ນທາງແຫ່ງຄວາມຈະເລີນຮ່ວມກັນ ທີ່ບັນດາປະເທດຢູ່ລຽບຕາມເສັ້ນທາງດັ່ງກ່າວເຫັນໄດ້, ສຳຜັດໄດ້ ແລະ ຮູ້ສຶກໄດ້. ເລື່ອງລາວຂອງທາງລົດໄຟລາວຈີນຍັງບໍ່ສິ້ນສຸດລົງເທື່ອ, ເພາະປະຫວັດສາດໜ້າໃໝ່ແຫ່ງການເຊື່ອມໂຍງເຊື່ອມຈອດກັນລະຫວ່າງຈີນອາຊຽນຫາກໍເລີ່ມຕົ້ນ. ນອກຈາກເສັ້ນທາງລົດໄຟລາວຈີນທີ່ປະສົບຜົນສຳເລັດໃນ 4 ປີທີ່ຜ່ານມານີ້ແລ້ວ, ທ່ານຜູ້ຊົມ, ຣັດເຊຍ ເຊິ່ງວ່າເປັນປະເທດເພື່ອນມິດທີ່ຄອຍໃຫ້ການສະໜັບສະໜູນ ສປປ ລາວ ກໍໄດ້ຂະຫຍັບຂະເຫຍື້ອເຮັດຕາມຄຳໝັ້ນສັນຍາທີ່ເຄີຍກ່າວໄວ້ ໃນຂະນະທີ່ສອງຜູ້ນຳລາວ ແລະ ຣັດເຊຍໄດ້ພົບປະຢູ່ທີ່ມົສໂກຂອງປະເທດຣັດເຊຍ. ບັນຍາກາດແຫ່ງຄວາມປີຕິຊົມຊື່ນຂອງປວງຊົນລາວທັງຊາດ ທີ່ຮ່ວມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ລັດຖະບານຣັດເຊຍໄດ້ປະກາດຂ່າວດີຢ່າງເປັນທາງການ ໂດຍຢືນຢັນການພິຈາລະນາເຊື່ອມຕໍ່ເສັ້ນທາງລົດໄຟຂົນສົ່ງສິນຄ້າ ແລະ ຜູ້ໂດຍສານ ຈາກນະຄອນວລາດີວອສຕັອກຂອງຣັດເຊຍ ຜ່ານສາທາລະນະລັດປະຊາຊົນຈີນ ເຂົ້າສູ່ ສປປ ລາວ. ເຊິ່ງໂຄງການນີ້ຖືເປັນບາດກ້າວສຳຄັນໃນການຍົກລະດັບຍຸດທະສາດແລ່ນລິ້ງຂອງລາວໃຫ້ກ້າວໄກສູ່ລະດັບທະວີບ. ການປະກອບສ່ວນດັ່ງກ່າວຖືເປັນຂອງຂວັນອັນລ້ຳຄ່າ ໃນໂອກາດທີ່ ສປປ ລາວ ພວມສະເຫຼີມສະຫຼອງສາມວັນສຳຄັນຂອງຊາດຢ່າງຟົດຟື້ນ ຄື ໜຶ່ງ ວັນສ້າງຕັ້ງສາຍພົວພັນການທູດລາວ-ຣັດເຊຍ ຄົບຮອບ 65 ປີ ເປັນການຢືນຢັນເຖິງມິດຕະພາບທີ່ໝັ້ນຄົງ ແລະ ການຮ່ວມມືແບບຍຸດທະສາດທີ່ຍືນຍົງ. ສອງ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ສະແດງເຖິງຄວາມເຂັ້ມແຂງໃນການນຳພາປະເທດ. ສາມ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ເຄິ່ງສະຕະວັດແຫ່ງການພັດທະນາ ແລະ ສ້າງສາປະເທດຊາດ. ການເຊື່ອມຕໍ່ເສັ້ນທາງລົດໄຟໃນຄັ້ງນີ້ ຈະເປັນການເປີດປະຕູການຄ້າໃໝ່ລະຫວ່າງຣັດເຊຍ ແລະ ອາຊຽນ ໂດຍມີ ສປປ ລາວ ເປັນສູນກາງ ຫຼື ຮັບ ທາງດ້ານໂລຈິສຕິກ. ທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງຣັດເຊຍ ໄດ້ເຄີຍປຶກສາຫາລືກັບທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ເຖິງຄວາມເປັນໄປໄດ້ໃນການຂົນສົ່ງສິນຄ້າຜ່ານເສັ້ນທາງນີ້, ເຊິ່ງຈະຊ່ວຍເພີ່ມມູນຄ່າການຄ້າ ແລະ ການທ່ອງທ່ຽວຢ່າງມະຫາສານ. ຫ້າທົດສະຕະວັດແຫ່ງຄວາມພາກພູມໃຈຕະຫຼອດໄລຍະ 50 ປີທີ່ຜ່ານມາ, ສປປ ລາວ ໄດ້ສ້າງຜົນງານອັນພົ້ນເດັ່ນທີ່ກາຍເປັນຄວາມເອກອ້າງທະນົງໃຈຂອງຊາດ. ໜຶ່ງ ເສດຖະກິດຂະຫຍາຍຕົວ ສາມາດຮັກສາລະດັບການເຕີບໂຕສະເລ່ຍຢູ່ບໍ່ຫຼຸດ 4% ຕໍ່ປີ. ສອງ ໝໍ້ໄຟແຫ່ງອາຊີ ປະສົບຜົນສຳເລັດໃນການພັດທະນາພະລັງງານເພື່ອສົ່ງອອກ ແລະ ຊົມໃຊ້ໄຟຟ້າ. ສາມ ຈາກແລນລັອກສູ່ແລນລິ້ງ, ການປ່ຽນສະຖານະຈາກປະເທດທີ່ບໍ່ມີທາງອອກສູ່ທະເລ ໃຫ້ມາເປັນປະເທດທີ່ເຊື່ອມໂຍງເຊື່ອມຈອດ ຜ່ານເສັ້ນທາງລົດໄຟລາວ-ຈີນ ຖືເປັນຜົນງານປະຫວັດສາດພາຍໃຕ້ຄູ່ຮ່ວມຊະຕາກຳລາວ-ຈີນ ທີ່ໝັ້ນຄົງຂະໜົງແກ່ນ. ສີ່ ເປັນນິມິດໝາຍອັນດີໃນວັນຊາດເທົ່ານັ້ນ, ແຕ່ຍັງເປັນການຢືນຢັນເຖິງບົດບາດຂອງ ສປປ ລາວ ໃນເວທີສາກົນທີ່ພ້ອມຈະກ້າວໄປຂ້າງໜ້າຢ່າງບໍ່ຢຸດຢັ້ງ. ເຈົ້າທ່ານຜູ້ຊົມ, ທີ່ກ່າວມາທັງໝົດນັ້ນ ຖືວ່າເປັນການທີ່ຈະຕ້ອງໄດ້ມີການແບບວ່າເຕີບໃຫຍ່ຂະຫຍາຍຕົວໃນອະນາຄົດຢ່າງແນ່ນອນ. ຜົນງານ 4 ປີ ທາງລົດໄຟລາວ-ຈີນກໍປະສົບຜົນສຳເລັດ. ອີກເສັ້ນທາງໜຶ່ງກໍຄືເສັ້ນທາງລົດໄຟຈາກຣັດເຊຍ ເຊື່ອມຕໍ່ ສປປ ຈີນ ມຸ່ງໜ້າເຂົ້າສູ່ລາວ. ຖ້າຫາກສ້າງສຳເລັດ ຈະເຮັດໃຫ້ລາວເຮົາກາຍເປັນປະເທດທີ່ອອກສູ່ທະເລໄດ້ຢ່າງສົມບູນ ແລະ ກາຍເປັນຮັບ, ກາຍເປັນແລນລິ້ງ, ກາຍເປັນປະເທດທີ່ມີການເຊື່ອມຈອດ ສູ່ມະຫາອຳນາດ, ບໍ່ວ່າຈະເປັນທາງດ້ານເສດຖະກິດ ກໍຄືທາງດ້ານການເມືອງ ແລະ ການທະຫານນັ້ນເອງເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ, ຢ່າລືມກົດໄລ, ກົດແຊ, ກົດ Subscribe. ສະບາຍດີ.